ສະບາຍດີ ພີ່ນ້ອງລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ ພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີເບິດທຸກທ່ານ. Bonjour, good morning. ຮ້ອງເພງຊາດກ່ອນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ສະບາຍດີໄວຍະລັກເນາະ. ສະບາຍດີທຸກທ່ານ. ມື້ນີ້ໄປເຢັນໆເນາະ. ປະເດັນຂອງເຮົາແມ່ນມື້ນີ້ ຜະເດັດການຄອມມິວນິດນັ້ນ ສືບທອດແທ້ແນວມາຈາກເສດເຫຼືອຂອງໂຊວຽດເກົ່າ. ຜູ້ນຳທີ່ເປັນຜູ້ນຳປັດຈຸບັນນີ້ ແມ່ນຝຶກອົບຮົມມາຈາກຄອມມິວນິດໂຊວຽດເກົ່າ. ມັນຕົກຄ້າງ ລວມທັງບັກປູຕິນກໍເສດເຫຼືອສົ່ງຄອມມິວນິດເກົ່າ. ຣັດເຊຍບໍ່ແມ່ນຄອມມິວນິດແລ້ວ ເປັນປະຊາທິປະໄຕ, ແຕ່ວ່າເປັນປະຊາທິປະໄຕຈອມປອມ ຍ້ອນຄວາມອິດສາບັງບຽດ ພີ່ນ້ອງ. ລາວແດງກໍເປັນຄົນບັງບຽດກຽດຊັງ, ເປັນຄົນໃສ່ຮ້າຍປ້າຍສີ, ເປັນຄົນຫາເລື່ອງໃສ່ຄວາມ, ເປັນຄົນຫູໜາຕາໂປ ພີ່ນ້ອງ, ເປັນຄົນບໍ່ມີສິນບໍ່ມີສາສະໜາ, ເຂົ້າວັດເຂົ້າວາກໍເພື່ອບັງໜ້າຊື່ໆ, ບໍ່ມີຄວາມເມດຕາປານີ, ບໍ່ມີຄວາມອີ່ດູສົງສານ, ບໍ່ມີຄວາມສາມັກຄີ, ບໍ່ມີຄວາມຮັກແພງກັບຜູ້ໃດທັງນັ້ນ. ເຫັນແກ່ໂຕ, ເຫັນຜົນປະໂຫຍດ. ບ້ານເມືອງລາວເຮົາມັນຈັ່ງລົ້ມຈົມລົງ, ເມືອງລາວເຮົາມັນຈັ່ງຕົກຕ່ຳເຖິງພຽງນີ້. ລຸງເກີດມາເປັນຄົນ, ເກີດມາເປັນຄົນລາວນີ້ນະ, ທັງໆທີ່ຮັກຊາດລາວທີ່ສຸດ. ທຳອິດເຂົາເຈົ້າຮ້ອງເພງວ່າ ເກີດມາເປັນ ແມ່ນຫຍັງ ເກີດມາເປັນລາວຫັ້ນນະ, ພູມໃຈທີ່ເກີດເປັນລາວຫັ້ນນະ. ໂອ້ ມັກແຫຼະທຳອິດ. ບັດຟັງໄປແລ້ວ ແມ່ນຢູ່ ເຮົາເປັນລາວ ແລະ ມັນມີບ່ອນໃດພູມໃຈໃນວ່າເປັນລາວຫັ້ນບາດນີ້ນະ? ບໍ່ມີອັນໃດເລີຍ. ບັດມາເບິ່ງຄັກໆແລ້ວ ແລະ ຊິມາຮ້ອງເພງວ່າພູມໃຈ. ແມ່ນຢູ່ ເຮົາດີໃຈ ເຮົາເປັນລາວກໍໄດ້ ເຮົາເກີດເປັນລາວ ເຮົາດີໃຈ. ຂ້າພະເຈົ້າຈຶ່ງຟັງເພງນັ້ນບາດໃດລະບາດໃຈທຸກເທື່ອ. ບໍ່ແມ່ນວ່າບໍ່ມັກເພງເດ້ ມັກເພງ ແຕ່ມັນບາດໃຈ. ຄັນວ່າຜັກກະເດົາກິນຂົມຂື່ນກໍຍັງວ່າແຊບ, ຍັງກິນກັບປຸ້ນກັບລາບແຊບ. ຄັນບັກເຂືອເຂົາຫໍ່ຂົມຊິຕາຍ ກໍກິນກໍວ່າມັນເປັນຢາ. ແຕ່ວ່າຄັນຄອມມິວນິດນີ້ກືນບໍ່ລົງເລີຍໃນທ້ອງນີ້ນະ, ໃນສະໝອງໃນໃຈນີ້ນະ ລຸງໂພ. ສະບາຍດີເດີ, ສະບາຍດີສີສະໄໝ. ຄັນວ່າຜະເດັດການນີ້ນະ, ສະບາຍດີທ່ານສຳລານ, ມັນກືນບໍ່ລົງເລີຍ, ເອົາບໍ່ລົງເລີຍນະ. ເວົ້າເລື່ອງສົງຄາມຫວຽດນາມແດ່ ກໍຄືລຸງເວົ້າແລ້ວ ຊິເວົ້າເລື່ອງວ່າສົງຄາມຫວຽດນາມ ກໍເວົ້າມາກໍໄດ້ແຕ່ບາດໃຈຊື່ໆຫັ້ນແຫຼະ. ເພາະວ່າເຂົາເປັນຄົນເຮັດ ເຂົາເປັນຄົນສ້າງ ແລະ ເຂົາໃສ່ຄວາມວ່າເຈົ້າເຮັດ. ແມ່ນບໍ່ ໄວຍະລັກ? ດັ່ງນັ້ນມັນເສດມາຈາກຫວຽດນາມກໍແມ່ນ, ກໍເປັນເສດສົງຄາມອັນນັ້ນ, ເສດຂອງຄອມມິວນິດທັງໝົດລະ ຫວຽດນາມກໍໄດ້ ໄດ້ອຳນາດມາຍ້ອນອັນນັ້ນ. ມັນເປັນສົງຄາມໃສ່ຄວາມ, ມັນເປັນສົງຄາມປັ້ນເລື່ອງປັ້ນຕອນ. ຢູ່ດີໆ ປະເທດນະ ສະບາຍດີກູຫວ່າງ ສະໄໝພໍ່ແມ່ໂບລານເຮົານະ ຜູ້ມາລຸກລານເຮົາກໍແມ່ນຫໍ່ທຸງດຳທຸງແດງ. ປະເທດທີ່ວ່າເຂົາເຂັ້ມແຂງກະພວກມີອຳນາດ ພວກເຂັ້ມແຂງມາລຸກລານເຮົາ ຕັ້ງແຕ່ສະໄໝກ່ອນກະຢູ່ອ້ອມກັນນັ້ນແຫຼະ ມາລຸກລານກໍໄດ້ ເພາະວ່າເຮົານີ້ອ່ອນແອ ຄົນລາວເຮົານີ້ອ່ອນແອ ເຂົາກືນກິນໄດ້ງ່າຍ ເຂົາຕົວະງ່າຍ ເຂົາຍົວະງ່າຍ. ບັນພະບຸລຸດເຮົານີ້ ເພິ່ນກໍສູ້ແທບລົ້ມແທບຕາຍ ກ່ອນຊິມີປະເທດລາວນີ້ນະ. ບ້ານຊຽງແດດເພິ່ນຍ້າຍບ້ານໃຫ້ ນ້ຳຊິໃຊ້ກໍບໍ່ມີ ມີແຕ່ນ້ຳຫີນ ບໍ່ກິນກໍບໍ່ໄດ້ ໃຊ້ກໍບໍ່ເປັນ. ອັນນັ້ນແຫຼະ ລາວເຮົາບໍ່ເປັນລາວແລ້ວ ຄູ່ມື້ນີ້ ມັນບໍ່ແມ່ນລາວເຮົາແລ້ວ. ແຕ່ກ່ອນຢູ່ໃສກໍຢູ່ໄດ້ຫຍັງວະ. ຕັ້ງແຕ່ຫວຽດນາມມາເຮັດສົງຄາມຫວຽດນາມຂຶ້ນມານີ້ ຕັ້ງແຕ່ລາວແດງນີ້ໄປເປັນໝາພານໃຫ້ຫວຽດນາມນີ້ ໝາພານສັນດານຫຍາບ ຜູ້ບອກໄດ້ໃຊ້ຟັງນີ້ນະ ບັກທອງລຸນນີ້ກໍໝາພານໂຕໜຶ່ງແຫຼະ ໝາພານໂຕໃຫຍ່ທີ່ສຸດ ບັກເຖົ້າກະດຸ ບັກເຖົ້າອັນນີ້ນະ ເບິດທຸກສິ່ງທຸກຢ່າງມັນເອົາໄປລ່ອນຈົນໝົດ. ສົມເຂົາຮ້ອງເພງວ່າ ເກນໝູເກນໝາງົວຄວາຍໄປລ່ອນ ສ້າງຄວາມເດືອດຮ້ອນໄປທຸກຄົນແຫ່ງ. ພີ່ນ້ອງຄົນລາວ ຢ່າເຫຼີງໃຈ ຫູເບົາເອົາງ່າຍ ຢ່າກິນແໜງຫັ້ນນະ ອັນນັ້ນເຂົາຮ້ອງເພງ ເຫັນບໍ່? ແຕ່ກີ້ເຮົາເດັກນ້ອຍ ເຮົາບໍ່ໃສ່ໃຈ ເຂົາເຈົ້າແຕ່ງເພງຂຶ້ນມານະ ລະວັງ ລະວັງຫັ້ນນະ ມັນລະແມ່ນອີ່ຫຼີ. ເຮົາໄດ້ຍິນແຕ່ກີ້ ເຮົາຟັງຮ້ອງກໍວ່າມ່ວນຊື່ໆ ບໍ່ໄດ້ຮູ້ຈັກຫຍັງ ເຮົາເປັນເດັກນ້ອຍ ເຫັນບໍ່? ສະບາຍດີລິງນ້ອຍ. ການໂຄສະນາຊວນເຊື່ອ ການໃສ່ຮ້າຍປ້າຍສີນີ້ ມາຈາກເຂົາທັງໝົດ. ນ້ຳເນົ່າເຂົາສາດໃສ່ຜູ້ອື່ນ ຄູ່ມື້ນີ້ເຮົາສາດຄືນເດ້ ລຸງສາດຄືນ ສາດນ້ຳເນົ່າທີ່ມັນສາດໃສ່ພວກເຮົາແຕ່ກີ້ ສາດໃສ່ພໍ່ໃສ່ແມ່ ໃສ່ພີ່ປ້ານ້າອາເຮົາແຕ່ກີ້ນັ້ນ ເຮົາເອົາຄືນບາດນີ້ນະ ແລ້ວກໍບອກໃຫ້ລູກຫຼານໄດ້ເຂົ້າໃຈ ໄດ້ຟັງ ກໍຟັງແຕ່ວ່າ ຜະເດັດການຄອມມິວນິດນີ້ ມັນຄິດວ່າໂຕເອງເປັນເທວະດາ ມັນບ້າອຳນາດ. ບັກທອງລຸນບ້າອຳນາດ. ຄົນຊົ່ວແບບນີ້ນະ ເອົາມາເປັນຜູ້ນຳນະ ມັນພູມໃຈຢູ່ບ່ອນໃດລະ? ລະບອບການປົກຄອງທີ່ກົດຂີ່ຂົ່ມເຫງ ພູມໃຈບໍ່ໄດ້ລຸງນີ້ນະ. ຮ້ອງເພງກໍຍັງຮ້ອງບໍ່ອອກວ່າຕົວເອງພູມໃຈນະ. ຄັນຊິຮ້ອງເພງວ່າເສຍໃຈ ທີ່ໄດ້ເຫັນລະບອບແບບນີ້ນະ ຢາກຮ້ອງຢູ່ໃດ໋. ຄັນວ່າເສຍໃຈ ແຕ່ວ່າພູມໃຈນີ້ຮ້ອງບໍ່ອອກ. ມັກເພງແຕ່ຮ້ອງບໍ່ອອກ. ຟັງດູ ເນື້ອຮ້ອງທຳນອງກໍດີເບິດ ເຂົາແຕ່ງມານະ. ເຫັນໝູ່ມາຮ້ອງເຫີກັນ ໂອ້ ເຈົ້າຂອງຮ້ອງບໍ່ອອກ ແຄ້ນຕຶກໂລດ. ເຫັນບໍ່ລະ? ມັນເປັນແບບນັ້ນແຫຼະ. ດັ່ງນັ້ນ ພວກທີ່ວ່າທໍລະຍົດ ກະບົດຕໍ່ຊາດຕໍ່ແຜ່ນດິນ ມານັ່ງເປັນໝາເຝົ້າ ມານັ່ງເປັນໝານັ່ງເມືອງ ພະຍາໜາໝານັ່ງເມືອງ ບ້ານເມືອງເດືອດຮ້ອນໄປທຸກຫົນແຫ່ງ ເຫັນບໍ່? ດັ່ງນັ້ນມັນເປັນແບບນີ້ແຫຼະພີ່ນ້ອງ. ຄົນລາວເຮົານີ້ ຜູ້ເກີດໃໝ່ໃຫຍ່ລຸນກໍບໍ່ຮູ້ຈັກ ຕິເຂົາເຈົ້າບໍ່ໄດ້ ເຂົາເຈົ້າບໍ່ຮູ້ຈັກວ່າສົງຄາມຫວຽດນາມ ເປັນຫຍັງຈຶ່ງເວົ້າສົງຄາມຫວຽດນາມ? ແກວເໜືອແກວໃຕ້ເຂົາຜິດກັນ ເຂົາແບ່ງແຍກກັນ. ຕັ້ງແຕ່ກີ້ເຂົາເປັນແກວອັນດຽວ ຝຣັ່ງມາປົກຄອງ. ບັກໂຮຈິມິນກໍໄປຮຽນຢູ່ຝຣັ່ງ ສຸພານຸວົງກໍໄປຮຽນຢູ່ຝຣັ່ງ. ແມ່ນຝຣັ່ງນັ້ນນະ ໄປຮຽນເອົາລະບອບຂອງຝຣັ່ງນະ. ໃນຝຣັ່ງດຽວນີ້ກໍແມ່ນຂວາຈັດ ດຽວນີ້ຊິຂຶ້ນມາ ຖ້າເບິ່ງເດີຕໍ່ໄປ. ຖ້າຊ້າຍຈັດກັບຂວາຈັດຂຶ້ນມາ ຝຣັ່ງແຕກກັນຄັກໆ ມຸ່ນອຸ້ຍປຸ້ຍເລີຍ. ຂວາຈັດກໍນິຍົມໂປຣຕີນ. ເຫັນບໍ່ລະ? ຂວາຈັດໃນອາເມລິກາກໍຢາກນິຍົມໂປຣຕີນ ດັ່ງໂດນັລ ທຣຳ ປັດຈຸບັນນີ້ຫຼົງທາງ. ແຕ່ວ່າປະຊາຊົນອາເມລິກາເຂົາບໍ່ເອົານຳ. ຜູ້ແທນອາເມລິກາເຂົາບໍ່ເອົານຳ ເປັນ majority ເຂົາບໍ່ເອົານຳ ເທົ່ານັ້ນຊື່ໆ ອາເມລິກາເດີ ຢາກຜູກມິດກັບຣັດເຊຍ. ແຕ່ຣັດເຊຍນະ ເຂົາທໍລະຍົດເຈົ້າແລ້ວ ເຂົາເປັນຜະເດັດການແລ້ວ. ບັກປູຕິນກໍນິໄສຄອມມິວນິດຜະເດັດການແລ້ວ. ມັນບໍ່ໄດ້ເປັນປະຊາທິປະໄຕແລ້ວ. ຜູ້ໃດເປັນຝ່າຍຄ້ານ ມັນເອົາໄປຂ້າຖິ້ມເບິດ. ເຂົ້າໄປຢູ່ໃນຄຸກ ມັນຂ້າຖິ້ມເບິດ. ບັກທອງລຸນກໍຂ້າຄົນມາຈົນມືເປື້ອນ. ຂ້າພະເຈົ້າວ່າໂຕບັກທອງລຸນນີ້ຄືຊິຄາວແຕ່ເລືອດ. ເວົ້າແຈ້ງເດີລິງນ້ອຍເດີ. ບັກທອງລຸນນີ້ຄືຊິຄາວແຕ່ເລືອດມືມັນ. ມືຄາດຕະກອນ. ຜະເດັດການໂຕນີ້ບ້າອຳນາດ ຄາດຕະກອນ. ສາທຸເດີພີ່ນ້ອງເດີ. ໃຫ້ເວນໃຫ້ກຳຕາມສະໜອງມັນ ບັກທອງລຸນນີ້ນະ. ເບິດເຈັດຊົ່ວໂຄດ. ລູກເຕົ້າເນົາໜອຍມັນ ຍາດຕິພີ່ນ້ອງມັນ ໃຫ້ມັນເປັນເວນເປັນກຳ ເຈັດຊົ່ວໂຄດ. ນອນໄປກໍມັນໄດ້ຍິນສຽງຮ້ອງສຽງຄາງຄົນລົ້ມຄົນຕາຍ. ໃຫ້ມັນຂວັນເສຍ ໃຫ້ມັນຈິດຫຼອນ. ບັກທອງລຸນກຳອຳນາດມາ 50 ປີ. ບັກສອນໄຊກໍຕັ້ງແຕ່ເກີດມາເປັນຢູ່ໃນອຳນາດ 50 ປີ. 50 ປີແລ້ວ ທີ່ພວກມັນສ້າງໃຫ້ປະເທດເປັນແບບນີ້. ມັນຮັບໃຊ້ຫວຽດນາມ. ພໍ່ແມ່ມັນຫວຽດນາມ, ໂຄດຕະກຸນມັນຫວຽດນາມ, ຊາດໝາມັນເປັນຫວຽດນາມ. ແຕ່ກ່ອນຂ້າພະເຈົ້າບໍ່ໄດ້ກຽດຄົນຫວຽດນາມໃດ. ດຽວນີ້ນະ ຂະໜາດຫວຽດນາມເສລີນຳກັນນີ້ນະ ກໍຍັງຊັງລາງເທື່ອນະ. ຊັງນິໄສລາງເທື່ອກໍໄດ້. ແຕ່ກ່ອນຂ້າພະເຈົ້າບໍ່ໄດ້ກຽດໃດ. ແຕ່ມັນມາກຽດຫວຽດນາມ ຍ້ອນວ່າຫວຽດນາມນີ້ໃຫ້ລາວເປັນຄອມມິວນິດນີ້ນະ. ຂ້າພະເຈົ້າຊັງຫຼາຍດຽວນີ້ນະ. ເຫັນບໍ່ລະ? ຄັນຫວຽດນາມບໍ່ມາແຊກແຊງລາວ ເຮົາກໍບໍ່ເປັນແບບນີ້. ໝາສີ່ແມ່ມັນນັ້ນນະ ຂະໜາດວັນຊາດລາວນະ ລາກເອົາຫວຽດນາມເຂົ້າມາສະເຫຼີມສະຫຼອງນະພີ່ນ້ອງ. ຂໍໂທດເດີລຸງດ່າເດີ. ໂຄດແມ່ບັກທອງລຸນ ມຶງຕາຍໄວໆເດີບັກທອງລຸນເດີ. ໃຫ້ມຶງຕາຍດັບໂຄດຕາຍດັບເຊື້ອ. ຂໍຢ່າໃຫ້ມຶງຢູ່ເຢັນເປັນສຸກ. ນັ່ງກະໃຫ້ມຶງຮ້ອນ ນອນກະໃຫ້ມຶງຮ້ອນ ໃຫ້ມຶງອອກຮ້ອນອອກລົນ ໃຫ້ມຶງຢູ່ບໍ່ໄດ້ ໃຫ້ມຶງກະວົນກະວາຍ. ນີ້ ຟັງເອົາເດີລູກຫຼານເດີ ຄວາມຈິງທີ່ລຸງຊິເວົ້ານີ້ນະ. ບັກທອງລຸນບໍ່ແມ່ນເຊື້ອຜູ້ດີໃດໆທັງສິ້ນ. ຄົນລາວລ້ານກວ່າຄົນໄດ້ໜີຈາກປະເທດ. ດຽວນີ້ມັນມາຂົນຂວາຍໃຫ້ລາວລີງ ລາວລີງຕົວຜູ້ຕົວແມ່. ແຕ່ບໍ່ເກີດປະໂຫຍດດອກ ລາວລີງພວກນີ້ນະ. ລາວລີງຕົວຜູ້ຕົວແມ່ພວກນີ້ນະ ກັບຄືນເມືອກໍບໍ່ໄດ້ລູກດອກ. ມັນເຖົ້າແລ້ວຄືອີໜ້າໜັງຍານໜ້າຫຍາບປານນັ້ນນະ. ອີໜັງຫຍາບອາເມລິກາຄືນໄປກໍບໍ່ໄດ້ລູກດອກ. ເບິດເທົ່ານັ້ນ ກັບຄືນໄປອວດໂສມ. ພວກລີງ ລີງການາດາກໍມີຕົວຜູ້ຕົວແມ່ ກັບກັນໄປສະຫຼອງວັນທີ 2 ທັນວາ. ພີ່ນ້ອງ ພວກເຮົາຕ້ອງໄດ້ຫຼິ້ນໃຫຍ່ແລ້ວກັບພວກນີ້ນະ. ເພາະວ່າມັນເຖິງເວລາຍາມຈຳເປັນແລ້ວ. ລີງຕົວຜູ້ຕົວແມ່ພວກນີ້ກັບຄືນໄປບູຊາຄາດຕະກອນມືເປື້ອນເລືອດ. ມັນໄປບູຊາຄາດຕະກອນມືເປື້ອນເລືອດ. ຖ້າບັກໃດຟັງແລ້ວບໍ່ເຂົ້າໃຈ ຄືບັກວົງສະຫວັນ ແສງຄຳຫຍອງນີ້ ມັນຟັງແລ້ວບໍ່ເຂົ້າໃຈ ໃຫ້ມັນເປັນເວນເປັນກຳແປດຊົ່ວໂຄດ ພີ່ນ້ອງ. ຕາຍແປດຊົ່ວໂຄດ. ຄັນມັນຟັງແລ້ວບໍ່ເຂົ້າໃຈ, ຄັນມັນເຂົ້າໃຈກັບໃຈຫັ້ນນະ, ພວກເຮົາບໍ່ໄດ້ຂ້າຜູ້ໃດເດີ. ພວກທີ່ໜີມານີ້ບໍ່ໄດ້ຂ້າຜູ້ໃດ, ຊິບອກໃຫ້. ບັກແສງຄຳ ບັກວົງສະຫວັນ ເບິ່ງຫຍັງເງົາໂຕເອງ? ເງົາໂຕເອງກໍຫຼໍ່ຢູ່ແລ້ວ, ຂະໜາດມຶງກໍຍັງຢາກຟັງ. ເຮີ ໃຫ້ເບິ່ງເອົາຫັ້ນແຫຼະ. ດັ່ງນັ້ນຊິປິດປາກໄວ້ກ່ອນ. ຄັນມັນຍັງເວົ້າບໍ່ມີເຫດຜົນຫັ້ນນະ. ເອົ້າ ຄັນມຶງຢາກເຂົ້າມາກະແນະກະແໜ ກໍຊິປິດປາກໄວ້ເດີ ຈັກໜ້ອຍເດີ. ເທົ່ານັ້ນແຫຼະ. ຂໍໂທດນຳຫຼາຍໆ. ສັນດານຫຍາບແບບນີ້.